ກາບທັກທາຍສະບາຍດີຄືເກົ່າພີ່ນ້ອງ. ໂອ້ ຄິດວ່າບໍ່ຢາກອອກກ້ອງລະພີ່ນ້ອງເນາະ ເພາະວ່າ ໂອ້ ຂ້ອຍກະງຶດ ເພາະວ່າໄມ້ອັນຫຍັງໄປຕັດຫຼັກຮົ້ວເນາະ ວານີ້ຊິມີຄລິບໜຶ່ງເນາະ ບ່າວແປງໄປຕັດຫຼັກຮົ້ວ ໄປແລ້ວມັນເຄີຍແພ້ມາຄັ້ງໜຶ່ງສອງຄັ້ງ ແລ້ວຂ້ອຍກະຈຳບໍ່ໄດ້ເນາະ ຕົ້ນໄມ້ຕົ້ນນະ. ນີ້ເບິ່ງຕາຕູບມັນນີ້ທ່ານຜູ້ຊົມ. ປາດໂທ້ ຄອມເມັນມາແດ່ເດີທ່ານຜູ້ຊົມເນາະ ເພາະວ່າໄມ້ອັນນີ້ເນາະ ເພິ່ນບາງຄົນເຂົາຊິຮ້ອງວ່າໄມ້ກິນຄົນ ຫຼືວ່າໄມ້ນ້ຳກ້ຽງນະ ນ້ຳກ້ຽງຫັ້ນນະ. ເມື່ອຕາມັນຂຶ້ນ ມັນມຶນກິນໄປເນາະ ມັນແພ້ຄົນຫັ້ນນະ ເຮົາຫັ້ນນະ. ແຕ່ວ່າຂ້ອຍຊິຮູ້ອັນໄມ້ຮັງຮ້ອນ ແຕ່ວ່າໄມ້ໂຕອື່ນລະຂ້ອຍບໍ່ຮູ້ ແຕ່ມັກກິນ. ອັນນີ້ກະກາບທັກທາຍສະບາຍດີອີກເທື່ອສອງເນາະ. ອັນນີ້ລະໄປມື້ວານນີ້ລະໄປອັນນັ້ນ ອອກໄປສວນ ອອກໄປສວນ ແລ້ວກະຢ້ຽມທາງອາຈານເພິ່ນແດ່ເນາະ ສອນອອນທົວ ເພິ່ນກະບໍ່ໄດ້ໄປໃສ ພັກວຽກໄປຫຼິ້ນນຳເພິ່ນເນາະ ເພິ່ນກະຢູ່ໃນເຮືອນນັ້ນແຫຼະ ບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າບໍ່ໄດ້ອະນຸຍາດຈາກຖ່າຍໃຫ້ເພິ່ນເນາະ. ລະໄປເບິ່ງລະບົບເສັ້ນທາງເນາະ ທີ່ວ່າທາງຈາກສາຍທາງເລກທີ 13 ແຕ່ວ່າຈາກນະຄອນຫຼວງວຽງຈັນມາ ລະແມ່ນມາເຮັດຄົບກັນມາດຽວນີ້ປະມານທີ່ວ່າເຫັນຊ່ອງເພິ່ນ ແຕ່ວ່າຂ້ອຍບໍ່ບອກຊື່ດອກ ຂ້ອຍບໍ່ບອກຊື່ເນາະ ຊ່ອງທີ່ວ່າເຂົາຖ່າຍລົງມາແຕ່ນະຄອນຫຼວງວຽງຈັນມາ ສາຍທາງເລກທີ 13 ໃຕ້ ຂະຫຍາຍຂ້າງໜຶ່ງນະ 25 ແມັດນີ້ແຫຼະເນາະ. ເພິ່ນກຳລັງບຸກເບີກເຮັດດຸດແມ່ນຫຍັງເກດອອກມາຂະຫຍາຍ. ຕອນຈຸດຂ້ອຍເລີ່ມຕົ້ນລະແມ່ນຈຸດຢູ່ບ້ານຫ້ວຍລະມືເນາະ ເມືອງເຊບັ້ງໄຟ ແຂວງຄຳມ່ວນ ກຳລັງບຸກເບີກເສັ້ນທາງ. ໂອ້ ຖ້າວ່າແລ້ວນີ້ສຸດຍອດເສັ້ນທາງເສັ້ນນີ້ທ່ານຜູ້ຊົມ. ແຕ່ວ່າສາຍໃຕ້ເຮົານີ້ເພິ່ນກະທາງເລັ່ງລັດຂະໜາດເນາະ ຖ້າວ່າມື້ໃດຝົນຕົກເພິ່ນກະເຮັດ ຖ້າມື້ໃດຝົນບໍ່ຕົກນີ້ເພິ່ນກະໂຈະເນາະ. ຖາມເພິ່ນເວົ້າວ່າຊິເຮັດ ຫຼັງຈາກເຮັດແລ້ວແລ້ວລະ ຖາມເພິ່ນຜູ້ຮັບເໝົາໂຄງການ ບາງເທື່ອຊິໄດ້ລົງເປຕົງ ລົງເປຕົງເຮັດຈົນຮອດຈຸດຂອງທາງສະຫວັນນະເຂດພຸ້ນແຫຼະເນາະ. ເຮົາກໍບໍ່ຮູ້ລະອຽດເນາະ ແຕ່ວ່າຂ້ອຍກໍເລີຍໄດ້ອັບເດດລົງໃຫ້ເບິ່ງໃນເສັ້ນທາງຕົວຈາກນາສະອາດ ຕະຫຼາດນາສະອາດຫັ້ນ ແລ້ວກໍມາຮອດຄຳບຸນ ດົງກະເຊັນ ຮອດຈຸດທີ່ວ່າຂົວຊິຂຶ້ນໂນນຫ້ວຍຕາດ ທາງເຂົ້າແວ່ບ້ານນາສັງ ບ້ານສັງ ບ້ານສັງນາຄອມ ທ່ານຜູ້ຊົມເນາະ. ອັບເດດເສັ້ນທາງ ແຕ່ວ່າຂ້ອຍກໍບໍ່ທັນຊຳນານຖ່າຍເສັ້ນທາງເນາະ ບໍ່ທັນຊຳນານຖ່າຍເສັ້ນທາງ ເພາະວ່າເຮົາກໍເລີ່ມຖ່າຍ ມັນບໍ່ຄືບາງຄົນເນາະ ອັບເດດເສັ້ນທາງຕະຫຼອດໃຫ້ເບິ່ງເນາະ. ອັນນີ້ແຫຼະມາອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ. ກ່ອນອື່ນໝົດກໍມາເຂົ້າປະເດັນກັນເລີຍເນາະ ເລື່ອງທີ່ວ່າຕະຫຼາດນາສະອາດນີ້ກະ ຂອງກິນຂອງຫຍັງກະລັກສະນະທີ່ວ່າເພິ່ນເປີດປະມານ ເປີດຕະຫຼອດຫັ້ນແຫຼະ ແຕ່ວ່າ 4-5 ໂມງລະເລີ່ມຂະຫຍາຍມາ ມັນຊິເປັນເຄື່ອງສົດ ເຄື່ອງປ່າຂອງດົງຫຼາຍເນາະ. ອັບເດດເສັ້ນທາງ ຖ້າວ່າເສັ້ນທາງເສັ້ນນີ້ແລ້ວນີ້ ໂອ້ ໂອເຄຄັກ ການໄປການມາພີ່ນ້ອງ ເພາະວ່າເພິ່ນກະເລັ່ງມືຢູ່ ເຮົາເບິ່ງຊຸມື້ນີ້ກໍໄດ້ເນາະ. ແຕ່ວ່າອອກໄປ FC ບາງທ່ານກໍວ່າຄລິບຂອງບ່າວແປງນີ້ກະບໍ່ໄດ້ສູ້ໄປໄກ ກະໄປຢູ່ ບາງເທື່ອບາງຄັ້ງກະຊິໄປ ເຫັນໄປກໍໄດ້ອັບເດດລົງໃຫ້ກັນເບິ່ງເນາະພີ່ນ້ອງ. ໄປ ມີຄລິບໃຫ້ເບິ່ງເນາະ ເຂົ້າໄປເບິ່ງຊົມຄລິບກັນເລີຍເນາະ. ຕະຫຼາດນາສະອາດ ເຟີຖ້ວຍເທົ່າໃດວະ? ຄົນຫຼາຍເດີ 30 ພັນ. ໂອ້ 30 ພໍກິນໄດ້ພີ່ນ້ອງເອີຍ. ນີ້ແຫຼະ ມີປາໝຶກ ມີລູກຊີ້ນ ມີຫຼາຍຢ່າງເນາະ. ໂອ້ ພໍກິນພີ່ນ້ອງເອີຍ. ນາສະອາດເດີພີ່ນ້ອງເດີ. ນີ້ ດຽວນີ້ລູກຄ້າກຳລັງສັ່ງຢູ່ ນ້ອງສາວເພິ່ນກຳລັງປຸງແຕ່ງ. ແນ່ 30 ຖ້ວຍໜຶ່ງພີ່ນ້ອງ ມາແວະເດີນີ້ ພໍກິນເດີພີ່ນ້ອງ ຖ້ວຍ 30 ພັນ ແຊບໆເນາະ. ນີ້ຮ້ານເພິ່ນ ແວ່ຕະຫຼາດນາສະອາດຈັກໜ້ອຍໜຶ່ງເນາະ. ໂອ້ ໝາກໄມ້ຫຼາຍແທ້. ໄມ້ຫຼາຍເນາະເຈ້ເນາະ. ສະບາຍດີ. ໂອ້ຍ ມາແຕ່ພຸ້ນ. ໂອ້ ປີກໄກ່ ເຈົ້າຂອງເພິ່ນໄປໃສລະ? ອັນນີ້ຈະເປັນຕະຫຼາດນາສະອາດພີ່ນ້ອງເນາະ ເພາະວ່າ ຕິດກັບສາຍທາງເລກທີ 13 ສາຍໃຕ້ມານີ້ກໍອາດຈະເຫັນເນາະ. ອັນນີ້ຄືຮ້ານເຝີ ມາຕອນເຊົ້າບໍ່ຫຼົບຝົນໜ້ອຍໜຶ່ງ ຢູ່ຕະຫຼາດຫຼັກ 3 ຢູ່ທ່າແຂກອັນນີ້ເນາະ ໃກ້ຊິອອກໄປນາສະອາດ. ຕອນເຊົ້າຝົນຕົກພີ່ນ້ອງ ຕອນເຊົ້າມື້ນີ້ ໂອ້ຍ ແຂວງຄຳມ່ວນເຮົາຝົນຕົກຂະໜາດເລີຍເນາະ. ແຕ່ວ່າໄດ້ຍິນ FC ເພິ່ນແຈ້ງຂ່າວມາຢູ່ນະຄອນຫຼວງວຽງຈັນກໍຕົກສອງມື້ສອງຄືນເນາະ. ອັນນີ້ຢູ່ຄຳມ່ວນເຮົາ ທ່າແຂກນີ້ກໍຕົກຄືກັນເນາະພີ່ນ້ອງ. ບໍລິເວນຕະຫຼາດຫຼັກ 3 ນີ້ຕົກ ຫຼືວ່າຕະຫຼາດສຸກສົມບູນ ແຂວງຄຳມ່ວນ ເພິ່ນຄອງຝົນມາຫຼາຍແລ້ວກໍຫາຕົກພີ່ນ້ອງນີ້. ໂອ້ ທາງຂຶ້ນອັນນີ້ ປາດໂທ້ ບໍ່ແມ່ນງ່າຍເນາະພີ່ນ້ອງເນາະ. ພາຍຸໃຫຍ່ເນາະ. ອັນນີ້ຄືບ້ານຫ້ວຍລົງເມືອງ ແປວ່າຕິດຄຳພຸ້ນນັ້ນລະ. ເດ້ ນັ່ງຮ້ານເຈ້ເງິນ ເພິ່ນບອກມາຫຼິ້ນໜ້ອຍໜຶ່ງ ເຂົ້າມາໜ້ອຍໜຶ່ງ. ເພິ່ນເປີດຮ້ານກໍມີສອງສາມຮ້ານເນາະ ພາກທາງນີ້ ຫ້ວຍລົງເມືອງເດີພີ່ນ້ອງເດີ ອອກມານີ້ເດ້. ແຕ່ວ່າທາງເຂົາຂະຫຍາຍອອກໃນຂ້າງໜຶ່ງ 25 ແມັດ ສົມຄວນນະ. ອາດຕໍ່ໄປອາດຈະມີສີ່ເລນເລີຍເນາະ ເນາະ ຄັກ. ແຕ່ວ່າບໍ່ແປງອອກມາກະວ່າມາສອງຄົນກັບສອງຄົນນີ້ ກັບພໍ່ບ້ານພາເລາະ. ຂາມາ ຂາມາແລ້ວຕາກຝົນມາ ຂາເມືອນີ້ຕາກແດດເມືອໄດ໋. ບາງເທື່ອກໍຊິໄດ້ເມືອແວ່ອາຈານໃຫຍ່ເພິ່ນ ຈອນສອນອອນທົວຢູ່ດົງກະແສນເພິ່ນວ່າ. ອັນນີ້ເຈົ້າຂອງຮ້ານ ເຈ້ເງິນ ສະບາຍດີແນ່. ສະບາຍດີ ໂດຍ. ອັນນີ້ ໂອ້ ໃຈດີໄດ໋ພີ່ນ້ອງເອີຍ ໄດ້ໄປໄດ້ມາ ມາແວະກິນນ້ຳກິນໃນ ນ້ຳເຢັນໆ ກໍມີຫຼາຍຢ່າງ. ອັນນີ້ເພິ່ນຂະຫຍາຍສາຍທາງຮອດຈຸດທີ່ວ່າ ອັນນີ້ບ້ານຄຳບຸນ ຝົນເຊົາຕົກແລ້ວ ເພິ່ນກໍເລີ່ມລົງເຮັດເນາະ ຂ້າງໜຶ່ງ 25 ແມັດ ເພິ່ນເວົ້າ ບາງເທື່ອກໍອາດຊິໄດ້ປູເປຕົງ ກໍເລີຍໄດ້ລົງຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ຈຸດນີ້ແຫຼະເພິ່ນກຳລັງເຮັດເນາະ ເພິ່ນຈະເຮັດມາຄົບກັນຢູ່ນະຄອນຫຼວງວຽງຈັນ. ຕອນນີ້ກຳລັງຮອດຢູ່ພະບາດບໍ ແຖວພະບາດ ບໍ່ເຫັນຄລິບເພິ່ນຖ່າຍລົງໄປ. ອັນນີ້ໝາກໂມຮ້ານນ້ອງຊາຍ ຮ້ານນ້ອງຊາຍຢູ່ຫ້ວຍລົງມື ເພິ່ນຂາຍໝາກໂມ ແຕ່ວ່າໝາກໂມໄຮ່ ອັນນີ້ກະຂຶ້ນທາງໜ້າຂົວຫ້ວຍຕາດເນາະ. ອັນນີ້ບ້ານຫ້ວຍລົງມື ເພິ່ນຈະເຮັດໄປຂະຫຍາຍອອກ ຖືກດິນໃຜ ພໍ່ແມ່ປະຊາຊົນນີ້ກະບໍ່ໄດ້ມີສິດຕໍ່ວ່າ ແລ້ວກະບໍ່ໄດ້ມີການອັນນັ້ນເນາະ ມີແຕ່ຂະຫຍາຍອອກໄປເນາະ ເພາະວ່າເຮົາ ເພິ່ນຊິໄດ້ຂະຫຍາຍເສັ້ນທາງເສັ້ນນີ້. ນີ້ເດ້ ໝາກແຕງສາມໜ່ວຍ 20 ພັນນີ້ກະເປັນຕາແຊບເດ້ພີ່ນ້ອງເອີຍ. ອັນນີ້ກະມຸ່ງໜ້າເຂົ້າໄປທາງທ່າແຂກເນາະ ໄປຮອດຈຸດທີ່ວ່ານາສະອາດນີ້ ບ່າວແປງໄດ້ອັບເດດໃຫ້ເຫັນ ໃຫ້ພີ່ໃຫ້ນ້ອງເບິ່ງ ຜູ້ຢູ່ໄກຢູ່ໃກ້ເນາະ ປະເທດໄທ ປະເທດລາວ ກັບເຂົ້າມາເປັນກຳລັງໃຈທາງຊ່ອງນ້ອຍໆ ບ່າວແປງບັນນາແດ່ພີ່ນ້ອງ ເພາະວ່າເຮົາກະບໍ່ໄດ້ອັບເດດເສັ້ນທາງນານແລ້ວເນາະ ຖ່າຍເຂົ້າໄປເລື້ອຍໆ. ຂຶ້ນໄປໂນ້ນນີ້ຈະຂຶ້ນໂນນຄຳຂີ້ໄກ່ ທາງນີ້ກະນອກຈາກຫຼັກແດງນີ້ແຫຼະອອກມາພີ້ເນາະ ຈຸດນີ້ແຫຼະເຂົ້າມາພີ້ລະຮອດຂຶ້ນມາສີລົງຄ້ອຍ ດົງກະແສນເດີ ເສັ້ນນີ້ ຂຶ້ນໄປເລື້ອຍໆ. ເສັ້ນທາງເສັ້ນນີ້ກະເຮືອນຄົນກະປ່ຽວໜ້ອຍໜຶ່ງເນາະ ໄລຍະດົງກະແສນ ຄຳຂີ້ໄກ່ ຄຳດອກໄມ້ ສ່ວນນີ້ຈະກວ້າງ ເພິ່ນຂະຫຍາຍອອກມາເນາະ ແຕ່ວ່າເພິ່ນກຳລັງເລີ່ມປາດໜ້າດິນອອກ ປາດໜ້າດິນອອກແລ້ວກະລົງດິນທີ່ວ່າດິນເກຣດ 1 ເກຣດ 2 ເກຣດ 3 ຫັ້ນແຫຼະ ຊິໄດ້ລົງ ແຕ່ວ່າຕາມເພິ່ນເວົ້າວ່າ ຊິບໍ່ໄດ້ລົງຢາງໝາກຕອຍ ຊິໄດ້ລົງເປຕົງວ່າຊັ້ນ ເພິ່ນວ່າແນວນັ້ນ. ຈາກສະຫວັນນະເຂດມາຮອດທ່າແຂກ ອັນນີ້ກໍຄືປ້ຳນ້ຳມັນ ປ້ຳນ້ຳມັນດົງກະແສນ ອັນນີ້ເນາະ ປ້ຳນ້ຳມັນ ປຕທ. ຂຶ້ນໄປນີ້ກໍແມ່ນລົງຄ້ອຍ ຄຳຂີ້ໄກ່ ແລ້ວກໍຕໍ່ໃສ່ນາສະອາດເນາະ. ຈະໄດ້ອັບເດດເສັ້ນທາງໃຫ້ເບິ່ງ ລະຫວ່າງໝູ່ບ້ານນີ້ກະຫ່າງ ທາງສາຍນີ້ໃນລົດນີ້ກະ 13 ໃຕ້ນີ້ກະບໍ່ຄ່ອຍຫຼາຍສ່ຳສາຍ 12 ເນາະ. ສາຍທາງເລກ 12 ສ້າງຂຶ້ນຫວຽດນາມນີ້ອາດຊິຫຼາຍກວ່ານີ້ ບໍ່ຂາດສາຍ ແຕ່ວ່າສາຍນີ້ກະສິນຄ້າກະສ່ວນໜ້ອຍ ກະບໍ່ຫຼາຍ ບໍ່ຄ່ອຍຫຼາຍປານໃດພີ່ນ້ອງ ຕາມການອັບເດດເບິ່ງເນາະ ຕາມເສັ້ນທາງ. ແຕ່ວ່າສາຍຫຼັກໆ ລະແມ່ນສາຍທາງເລກທີ 12 ນີ້ ລົດນີ້ບໍ່ຂາດສາຍເລີຍ ຕະຫຼອດ 24 ຊົ່ວໂມງນີ້ ຖືວ່າ ບາງຈຸດກະຕິດທີ່ວ່າຫຼັງຄັງກະເລີ່ມເທໄປຕົກມາຮອດຈຸດທ່າແຂກຢູ່ດ່ານພາສີ ຕມ ຈາກ ຄລິບນີ້ສຳລັບອັບເດດສາຍທາງຈາກຂົວຫ້ວຍຕາດມາເຂົ້າມາທ່າແຂກ ກະໄດ້ອັບເດດເສັ້ນທາງໃຫ້ເຫັນແລ້ວເນາະ. ແຕ່ວ່າຈຸດນີ້ລະເພິ່ນບໍ່ທັນໄດ້ເລີ່ມປາດມາເຖິງເນາະ ແຕ່ວ່າຊິໄດ້ປາດໄປໝົດຫັ້ນແຫຼະ ເພາະໃຫ້ມັນກວ້າງເນາະ. 2026 ນີ້ບາງເທື່ອອາດຊິສຳເລັດ ແຜນການເພິ່ນກະວາງໄວ້ແລ້ວພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ຝາກເຂົ້າເປັນກຳລັງໃຈເນາະ ລົງຄ້ອຍດົງກະແສນແລ້ວພີ່ນ້ອງ. ແຕ່ວ່າຄລິບນີ້ກະຂໍຢຸດໄວ້ພຽງສ່ຳນີ້ ຄລິບໜ້າຄລິບໃນຈັ່ງວ່າພົບພໍ້ກັນໃໝ່. ໄປກ່ອນເໝິດສູ່ຜູ້ສູ່ຄົນ ລາຕີສຸກສັນ ແລະວ່າສະບາຍດີ ແລະ